ດີພໍ່ແມ່ພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ຊ່ອງສາວໜ້ອຍເດີ. ນ້ອງດາ ບໍ່ໄດ້ໄປບໍ່ໃຫ້ ມື້ນີ້ເປັນມື້ທີ່ເຮົາຊິເດີນທາງເນາະພີ່ນ້ອງ. ປ້າ ໄອ້ເຜິ້ງຂີ້ຕົວະເຮົາພີ່ນ້ອງ. ເພິ່ນວ່າ 8 9 ໂມງ ສາວໜ້ອຍຕື່ນແຕ່ງໂຕຕັ້ງແຕ່ 8 ໂມງ ຕອນນີ້ກໍຈົນ 12 ໂມງ. ໂອ້ ໄອ້ເຜິ້ງຕາຊ່າງອີ່ຫຼີ. ຂີ້ຕົວະເຮົາທຸກຄົນ ໄອ້ເຜິ້ງເພິ່ນຕົວະເຮົາແຕ່ງໂຕ ເພິ່ນວ່າ 8 9 ໂມງເດີ ເຮົາໄປອອກລົດພຸ້ນນະ. ບັດສຸດທ້າຍ ພໍດີທ່ຽງພີ່ນ້ອງ 12 ໂມງຈັ່ງຊິໄດ້ອອກ. ຈົນວ່ານອນເທົ່າໃດເທື່ອ. ນ້ອງລັດນອນສອງຕື່ນ ສາວໜ້ອຍນອນສາມຕື່ນນະພີ່ນ້ອງ ເພາະວ່າສາວໜ້ອຍຕື່ນຕັ້ງແຕ່ 6 ໂມງ ອາບນ້ຳແຕ່ງໂຕພໍດີ 8 ໂມງແລ້ວ. ໃຜຊິມີຄົນຊິ ໃຜຊິໄປແດ່? ແນວອັນນັ້ນ ຫ້ອງເຄື່ອງ. ເອີ ແປັບໜຶ່ງ ມັນບໍ່ມີສິດແຫ້ງລະ. ບ່າວໂຢກໍຊິໄປບໍ່? ມາຊັກໃໝ່ ມິນອັບ ໄດ້ ໃຜແດ່ໄປ? ມີສາວໜ້ອຍ ນ້ອງລັດ ໄອ້ເຜິ້ງ ເທົ່ານັ້ນແຫຼະ. ເອີ ເຈົ້າເນາະ. ເອີ ໄປເປັນໝູ່ລາວ. ໂອເຄ ພໍດີໄປ ໄປອາບ ໄປອາບ ສີ່ຄົນ ໄປ ໄປອາບແລ້ວ ໄປເກັບເຄື່ອງ ໄປຊິກິນເຂົ້າ. ບໍ່ກິນນະ. ບໍ່ ໄປເອົາຫຍັງມາໃຫ້ຂ້ອຍນີ້ ຂ້ອຍຊິເອົາເຄື່ອງເຂົ້າ. ໂອເຄ ທຸກຄົນ ດຽວຈັກໜ່ອຍເຮົາອອກເດີນທາງເນາະ ໄປມີແຕ່ນ້ອງລັດ ສາວໜ້ອຍ ບ່າວໂຢ ໄອ້ເຜິ້ງ ສີ່ຄົນສຸດທ້າຍ. ກູວ່າຊິໄປກະໂທບໍ່ຮັບ. ສາວປູກະໂທບໍ່ຕິດບໍ່ຮັບ ສົງໄສແບບຍັງນອນຢູ່ແຫຼະ ອີກຢ່າງກະຝົນຕົກແດ່ພີ່ນ້ອງ. ຝົນຕົກແດ່ ເພິ່ນຊິລົງມາ. ໄປ ດຽວຖ້າໄອ້ເຜິ້ງປ່ຽນເຄື່ອງ ແລ້ວກະຊິພາກັນອອກເດີນທາງເລີຍພີ່ນ້ອງ. ຜູ້ ນ້ອງລັດເພິ່ນກະແຕ່ງໂຕຖ້າເຊັກຊີຂະໜາດ. ຄືລຸງເກຍ. ເອີຍ ລຸງເກຍນີ້ ເພາະວ່າເພິ່ນເປັນຜູ້ ວ້າວ ໄປ ໃຜ ອີໜ້ອຍ ຂ້ອຍ ເອີ ກໍຊິອອກແຕ່ຫ້ອງລຸງເກຍ. ໂອ້ ເປັນກໍໃສ່ກະໂປງຕິ ແປກຕາ. ໄປທຸກຄົນ ຈັກໜ້ອຍ ຈັກໜ້ອຍເຮົາກໍຊິອອກ. ປ້າ ຂ້ອຍເຕ້ຍແຮງເວີຍ. ກໍສ່ຳກັນ ກໍ ຂ້ອຍສູງກວ່າເພິ່ນເດີ. ເອີ ຂ້ອຍສູງເພິ່ນປະມານສ່ຳນີ້ ຂ້ອຍສູງກວ່າເພິ່ນໜ້ອຍໜຶ່ງ. ປະມານ ດຽວຈັກໜ້ອຍເນາະທຸກຄົນ ເຮົາຊິອອກເດີນທາງ. ໂອ້ຍ ໄປສຸດທ້າຍກໍໄປແຕ່ສີ່ຄົນເນາະ. ໄປຮອດຫັ້ນກໍປະມານພຸ້ນແຫຼະ ຊິແລງໆ ປະມານ 4 5 ໂມງແລງພຸ້ນແຫຼະພີ່ນ້ອງ. ໜ້າມັນເລີຍ. 8 ໂມງບໍ່? ໃສ່ນຸ່ງເຊົ້າບໍ່? ອ້າຍບອກແລ້ວວ່າ 8 ໂມງ 8 ໂມງ ເຫັນບໍ່? 8 ໂມງ 9 ໂມງ ພໍດີທ່ຽງພໍດີ ເພິ່ນວ່າສ່ຳນີ້. ພໍດີແຫຼະ ຮອດຜູ້ພໍດີເຂົ້າງານເລີຍ. ເອົ້າ ເຂົາແຂ່ງມື້ນີ້ໃຊ່ບໍ່? ມື້ອື່ນພຸ້ນ. ມື້ນີ້ກໍແຂ່ງ. ອ້າວບໍ່? ເຂົາແຂ່ງຫຍັງມື້ນີ້? ແຂ່ງເຂົ້າຮອບ ເອີ ສາມມາເດ້. ເອີ ຂ້ອຍບໍ່ໄດ້ຮູ້ເດ້ຫາ. ບໍ່ຮູ້ຈັ່ງໃດ. ເອົາແລ້ວ ໄອ້ເຜິ້ງບໍ່ໄດ້ຈັກເດ້ຫາ. ແຂ່ງມື້ ເຂົາຄິດວ່າມື້ອື່ນວ່າເຂົາແບບປະກວດເລີຍ ຊະນະເລີຍ. ບໍ່ ແບບຄັນມີແຕ່ຮອບຄັດເລືອກອີກແມ່ນບໍ່ນີ້? ແມ່ນ ຕ້ອງຮອບນີ້ຮອບແບບເຂົ້າໄປສາມຄົນຕິ. ໂອ້ ນັ້ນ ນ້ອງລັດ ເຂົ້າຮອບແປດມື້ນີ້. ເຫັນບໍ່? ເອີ ຂ້ອຍວ່າແລ້ວ ມື້ໜ້າສາມ ແລ້ວກໍແລ້ວເລີຍ. ມື້ນີ້ເປັນຮອບແຂ່ງຄືກັນເນາະພີ່ນ້ອງ ສອງມື້. ມື້ອື່ນຮອບຕັດສິນ ຄັດເລືອກວ່າຊັ້ນຊະ. ມື້ແລກນີ້ແມ່ນຮອບຄັດເດາະ ເອີ ຄັດເລືອກແປດຄົນ ແລ້ວກະ ແປດຄົນ ແລ້ວມື້ອື່ນຫ້າ ແລ້ວກະສາມກະໜຶ່ງ. ເອີ ທີ່ຈິງເຂົາເອົາຈັກຄົນໄອ້ເຜິ້ງເປັນນາງແບບ? ຫ້າສາມ ແຕ່ວ່າ ສາມ ໜຶ່ງໃນສາມ. ເອີ ເອົາສາມຄົນເນາະ ທີໜຶ່ງ ທີສອງ ທີສາມ. ເອີ ເອີ ໄປທຸກຄົນໄປເຊຍອາລິຕາກັນ. ສູ້ໆເດີອີນາງ ຂໍໃຫ້ໄດ້ທີໜຶ່ງ ຂໍໃຫ້ມົງລົງເດີຈ້າ. ໜຶ່ງໃນສາມ. ກິນມັນ ບ່າວໂຢຂອບແຟນແລ້ວ. ຂອບແລ້ວ. ເຢ້ ຂອບຕອນໃດ? ມີແຕ່ບ່າວໂສດ. ວ່າຈະໄປນຳກັນຫັ້ນແຫຼະ ເພິ່ນບັດຂາດວຽກຫຼາຍມື້ບໍ່ໄດ້. ເອີເນາະ ແມ່ນແຫຼະ. ໄປ ມີແຕ່ສາມສີ່ຄົນເຮົາໄປເນາະ. ສາມຄົນເດີພີ່ນ້ອງ ມື້ນີ້ໄປພໍ້ກັນພຸ້ນແຫຼະ ຈັກຊິພາເຂົາໄປຖ່າຍຄລິບຢູ່ໃສ. ເນາະ ນຳນັ້ນແຫຼະ ສີ່ຄົນ ສີ່ ສີ່ ເຈົ້າບໍ່ນັບ ສາມ ໂອ້ຍ ສາມຄົນ ນັບແຕ່ຊຸເຈົ້າແຫຼະ ພາສາມຄົນໄປເດ້ ຄົນທີສີ່. ນ້ຳຫອມກຸ້ມໆເນາະ ຜູ້ບ່າວນີ້ ຫອມຂະໜາດ. ບິນພັດບໍ່? ບໍ່ ດີອໍຜູ້ໃດ. ໂອ້ ຂອງແທ້ພຸ້ນເນາະ. ສຸດຍອດ. ໄປທຸກຄົນ ໄປເຈີກັນເດີ. ພາກັນເດີນ ອັນນີ້ລິຕາ ພາກັນເດີນທາງສີ່ຄົນ ສຸດທ້າຍກໍໄດ້ໄປແຕ່ສີ່ຄົນເນາະ. ເຂົາກິນກຳໄລຫຼາຍ ຂາຍນ້ຳຫອມ. ຄິດວ່ານ້ອຍໆຊິໄປນຳ. ໄປຕິ. ໄປບໍ່? ໂທຫາເບິ່ງດູ ເອີ ນ້ອຍ. ໂຢ ໂທຫາບ່າວນ້ອຍເບິ່ງຫາ. ໄປທຸກຄົນ ດຽວເຮົາອອກເດີນທາງກ່ອນ. ເບິ່ງເດີ ແພນໆ ຕອນນີ້ເຮົາມາຮອດນາພົງແລ້ວເນາະພີ່ນ້ອງ. ກໍໃຊ້ເວລາດົນເຕີບເນາະ ພາກັນມາແວ່ກິນອາເມຊອນ ແລ້ວກະແວ່ກິນເຂົ້າ. ຕອນນີ້ນ້ອງລັດເພິ່ນເມົາລົດພີ່ນ້ອງ. ໂອ້ ເພິ່ນລາວຂັບລົດ ລາວຂັບໄວ. ແມ່ນ ຂັບແລ້ວກະເບກ ເບກ ເບກ. ນ້ອງລັດເພິ່ນວິນ ເອົ້າ ນີ້ ຕາຍພີ່ນ້ອງ ຄັນບໍ່ຫຼັບຕາບໍ່ລອດ. ນ້ອງລັດເພິ່ນເປັນຄົນເມົາລົດ ສາວນ້ອຍກໍເມົາຄືກັນ ແຕ່ວ່າ ບໍ່ມັກໄດ້ລົດໃຫຍ່. ຂ້ອຍຄືກັນ ແຕ່ກີ້ສາວນ້ອຍກໍເປັນແບບນີ້ແຫຼະ ເປັນແບບນ້ອງລັດນີ້ແຫຼະ. ບັດນີ້ຂ້ອຍນັ່ງທາງໜ້າເລີຍໆ ບັດນີ້ມັນກໍເລີຍຊິນ. ນັ່ງທາງໜ້າ ແມ່ນ ນັ່ງຫຼັງມັນຢາກວິນຫົວເນາະພີ່ນ້ອງ ເພາະວ່າລົດເຮົາບີບ ເຮົານັ່ງທາງຫຼັງມັນປວດຮາກ. ອີກພຸ້ນເລີຍລະ ປະມານ ຕອນນີ້ກຳລັງ 2 ເຄິ່ງ ປະມານ 4-5 ໂມງພຸ້ນແຫຼະ ປະມານຮອດສະຫວັນເນາະພີ່ນ້ອງ ພໍດີແຫຼະ. ແມ່ນ ເຂົ້າສະຫວັນເລີຍ. ມີແຕ່ເຮົາຮອດທາງເຂົ້າສະຫວັນ ແລ້ວກໍໂທໃສ່ເຈ້ຂາວ. ເອີ ເຈ້ຂາວອອກມານຳ. ແມ່ນ ເພາະວ່າມື້ນີ້ເປັນມື້ປະກວດຄືກັນພີ່ນ້ອງ. ສາວນ້ອຍກໍລືມ ນ້ອງລັດກໍລືມ ຄິດວ່າເຂົາຊິປະກວດ ຄິດວ່າເຂົາປະກວດມື້ອື່ນພ້ອມກັນເລີຍ. ມີມື້ຄັດ. ແມ່ນ ມື້ແລງນີ້ເຂົາຈະຄັດເອົາສາມຄົນເນາະ ເອີຍ ຄັດເອົາຫ້າຄົນພີ່ນ້ອງ ມື້ແລງນີ້. ມື້ອື່ນຫັ້ນຄັດເອົາສາມ. ແມ່ນ ເວົ້າ ເຮົາສັ່ງກ່ອນ. ມາພີ່ນ້ອງ ດຽວຖ້າເອົາເມຊອນແລ້ວ ເຮົາກໍຊິອອກໄປກິນເຂົ້າປຽກຢູ່ເບື້ອງພຸ້ນເນາະພີ່ນ້ອງ ແລ້ວກໍຊິພາກັນເດີນທາງຕໍ່ຈ້າ. ຕັດພາບມາຕອນນີ້ພີ່ນ້ອງ ຮອດສະຫວັນນະເຂດແລ້ວເດີ ແຕ່ວ່າທາງຍາກຂະໜາດເນາະ ອີກຢ່າງກໍຝົນ ພາກັນມາແວ່ ປຕທ ອີກເນາະພີ່ນ້ອງ ມາແວ່ຊື້ຂອງກິນເນາະ ຫິວເຂົ້າ ແລ້ວກໍຖ້າໄອ້ເຜິ້ງເຂົ້າຫ້ອງນ້ຳເນາະພີ່ນ້ອງ. ຕອນນີ້ເຮົາພາກັນເຂົ້າມາຮອດສະຫວັນແລ້ວ ດຽວຈັກໜ່ອຍໃຫ້ໄອ້ເຜິ້ງອອກມາ ຈັ່ງຊິໂທໃສ່ອາລິຕາເນາະ. ມີແຕ່ວ່າເຮົາຊິເຂົ້າໄປເຊຍ ເຂົາບໍ່ປິດແລ້ວບໍ່ປັນ ຈັກຄືກັນແຫຼະ ເພາະວ່າມັນບໍ່ແມ່ນມື້ປະກວດຊ້ຳ. ເອົາ ຟັງໃໝ່ພຽງຜິດດຽວພີ່ນ້ອງ ເປັນມື້ຊ້ອມໃຫຍ່ເນາະທຸກຄົນ ມື້ສຸດທ້າຍ. ໄປ ມາເລີຍ ໄປ ຖ້າໄອ້ເຜິ້ງເຂົ້າຫ້ອງນ້ຳ ໄປ. ດຽວເຮົາຊິເຂົ້າໄປໃນເມືອງຕໍ່ເນາະພີ່ນ້ອງ. ພໍດີຄ່ຳ ຕອນນີ້ກໍຈົນ 6 ໂມງ 7 ໂມງຍັງແມ່ນບໍ່ນ້ອງລັດ? ໄຄໆ ອີ່ນາງ ພໍດີຄ່ຳ ພໍດີມື້ ຝົນກໍຕົກລິນພີ່ນ້ອງເອີຍ ຝົນຕົກຄ່ຳເລີຍ. ມາເດີ ກິນເຂົ້າພີ່ນ້ອງ. ແຊບບໍ່ສາວ? ມາເດີ ກິນເຂົ້າທຸກຄົນ. ປ່ຽນຈາກຄົນກົບຄົນຂຽດ ມາກິນເຂົ້າຂາໝູທຸກຄົນ. ພາກັນດອກ ກິນເຂົ້າກ່ອນ ແລ້ວກໍຈັ່ງຊິອອກໄປຫາອາລິຕາເນາະ ຢູ່ຫໍວັດ ຫໍວັດທະນະທຳ ເພາະວ່າງານເຂົາເຈົ້າເລີກ 7 ໂມງ ຫຼືວ່າທຸ່ມໜຶ່ງເນາະທຸກຄົນ. ແລ້ວກໍ ເອົາ ເຮົາບໍ່ໄປຫາເບິ່ງຫ້ອງກ່ອນບໍ່? ກຳລັງກໍໄດ້ ເນາະ ບໍ່ຍາກດອກວ່າ ເອີ ເຂົ້າໄປເບິ່ງອາລິຕາກ່ອນເນາະພີ່ນ້ອງ. ມາກິນເຂົ້າຂາໝູກັນຄ່ະ. ແຊບບໍ່ອີ່ນາງ? ຈຸ່ມລົງອີກແລ້ວເນາະ ເກືອບຈຸ່ມແລ້ວ. ເອີ ຈຸ່ມແລ້ວກໍເອົາ. ແຊບເປັນແຊບຄືຄົນກົບເນາະ. ໄຂ່ບໍ່ຄຳຊີເນາະ ກິນແຕ່ໄຂ່ເນາະ. ບໍ່ອີ່ຫຼີຊິໄດ້ບໍ່ໄດ້ກິນເດ້ນີ້ ມັນເນາະກະດີເນາະ. ມັນບໍ່ກິນ ບໍ່ ເພາະວ່າກະເພົາກໍບໍ່ກິນ ລາວບໍ່ກິນເຂົ້າເຈົ້າ. ມັນບໍ່ກິນນຳໝູ ລາວມັກກິນແຕ່ເຂົ້າໜຽວ. ກິນເຂົ້າກ່ອນພີ່ນ້ອງ. ທຸກຄົນ ຕອນນີ້ເຮົາເຂົ້າມາເບິ່ງອາລິຕາຊ້ອມແລ້ວເນາະ. ເອີຍ ຕື່ນເຕັ້ນເດ້ສາວ. ປ້າ ໃຫຍ່ແຮງອີ່ຫຼີພີ່ນ້ອງ. ນີ້ເປັນບ່ອນທີ່ອາລິຕາຊ້ອມເປັນມື້ສຸດທ້າຍເນາະທຸກຄົນ. ໄອ້ເຜິ້ງ ຈະໂທໃສ່ອາລິຕາແຫຼະ. ເຂົາຊ້ອມຕິ ເຂົາກຳລັງເລີ່ມນະທຸກຄົນ ເຂົາກຳລັງເລີ່ມງານນະພີ່ນ້ອງ. ປ້າ ໃຫຍ່ແຮງອີ່ຫຼີເຮີ້ຍ ແບບຕື່ນເຕັ້ນ. ປ້າ ທຸກຄົນນີ້ ມື້ອື່ນແມ່ນມື້ປະກວດ ເຮົາຕ້ອງມາໄວໆເລີຍ. ແມ່ນ ບໍ່ທັນບ່ອນນັ່ງເນາະ. ມັນກໍບໍ່ໄດ້ຫຼາຍ ໜ້າຈະປະມານ 200 ກວ່າ. ຕອນນີ້ເຂົາເຈົ້າກຳລັງເລີ່ມງານເນາະພີ່ນ້ອງ. ພໍດີ 7 ໂມງ ມາຕອນນີ້ 6 ໂມງເຮີ້ຍ. ພໍດີ 7 ໂມງເຂົາເຈົ້າເລີ່ມເດີພີ່ນ້ອງ. ປິດສຽງ. ດຽວຖ້າອາລິຕາ ຖ້າເບິ່ງໄປພ້ອມກັນເດີ. ດຽວລາວເຈົ້າຂອງ ເວລາກັບແມ່ນາງ ໜາວເນາະ. ປະກາດຫາໄອ້ເກດຄົນຫຼໍ່ເດີ. ດຽວຈັກໜ່ອຍເນາະ ດຽວເຂົາເຈົ້າເລີ່ມງານ ເຮົາຈັ່ງຊິຖ່າຍ. ມາແລ້ວພີ່ນ້ອງ ວ້າວ ມານາງສາວ. ລິຕາ ໃຊ່ ໃຊ່ ໂອ້ ຢູ່ພຸ້ນ ນີ້ນະຄອນນາລິຕາ ເຫັນບໍ່ ນີ້ໆໆໆ ຢູ່ກາງໝູ່ເລີຍ ເຫັນບໍ່ພີ່ນ້ອງ? ອັນນີ້ແມ່ນງານຊ້ອມເດີພີ່ນ້ອງ. ນີ້ອາລິຕາ. ມີແຕ່ຜູ້ງາມໆ ພີ່ນ້ອງ. ສວຍມາກ ເລີດ. ເພິ່ງ ອາລິຕາມັນແນມກ້ອງເລີຍ ຍິ້ມແດ່ນະ ງາມຢູ່ບໍ່ ໄອ້ເພິ່ງ ງາມຢູ່ບໍ່? ໄປຍ່າງເອງຢູ່ນະ ຮະ? ຈັກໜ້ອຍຂ້ອຍຊິຂຶ້ນໄປຍ່າງເອງ ໂອເຄ ເບິດເດືອນແລ້ວນະ ເມື່ອຍແຮງ ຈົນລ່ອຍແຕ່ລະມື້ ອາລິຕາມັນກໍເມື່ອຍຄືກັນ ບໍ່ມີແຮງ ດີເຈ 01 ແຕ່ກໍສູ້. ງາມ. ຄົນ ຕອນນີ້ສາວນ້ອຍຕື່ນເຕັ້ນແທນອາລິຕາແຮງ. ນີ້ແກ ສວຍມາກ. ສະບາຍດີ PJ 04 ອາລິຕາ ພອນມາລິດາ ເມືອງຫານ ອາຍຸ 21 ປີ ຕົວແທນນຳສະເໜີ ເມືອງອາດສະພັງທອງ. ເມືອງອາດສະພັງທອງ ໜອງເຫື່ອຄຳ ບ້ານດົງເຫັນ ທຸ່ງຄ້າ. ຄວາມເປັນມາປະຫວັດສາດ ພະທາດຍາຄູຂີ້ຫອມເປັນຕຳນານ ເມືອງອຸດສາຫະກຳກ້າວໜ້າ ເສັ້ນທາງຜ່ານອອກສູ່ທະເລ. ສວຍ. ສວຍ ສວຍ ເລີດ. ອາລິຕາ ອາລິຕາ ອ້າຍນີ້ນະ. ສວຍມາກ ເລີດຈ້າ. ຍິ້ມ ຍິ້ມ ອີນາງຍິ້ມ. ອ້າ ສວຍ ເລີດ. ຈິກເຂົ້າໄປຈ້າ. ມີແຕ່ຄົນງາມໆ ພີ່ນ້ອງ. ໂອ້ ຕາສະອອນ ມີແຕ່ຄົນສວຍໆ.